ຄະນະຮັບຜິດຊອບທາງດ້ານເຕັກນິກໄດ້ລົງພົບປະໂອ້ລົມນັກກິລາ ຢູ່ທີ່ສູນຝຶກຊ້ອມກິລາແຫ່ງຊາດສີເກີດ. ໃນວັນທີ 25 ຕຸລາ ປີ 2014 ທີ່ຜ່ານມານີ້, ຄະນະຮັບຜິດຊອບເຕັກນິກກິລາ, ທ່ານພັນໂທ ສຸດສາຄອນ ອຸດົມເພັດ ຮອງຫົວໜ້າພະແນກເຕັກນິກ ກົມກິລາ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ລົງພົບປະຢ້ຽມຢາມນັກກິລາມວຍປ້ຳ, ມວຍວູຊູ ຂອງກະຊວງປ້ອງກັນຄວາມສະຫງົບ ທີ່ກຽມຝຶກຊ້ອມໄປເຂົ້າຮ່ວມການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ໄດ້ຮັບກຽດເປັນເຈົ້າພາບໃນທ້າຍປີນີ້. ທ່ານພັນໂທ ສຸດສາຄອນ ອຸດົມເພັດ ໄດ້ກ່າວຄຳຢ້ຽມຢາມຖາມຂ່າວບັນດາຄູຝຶກ ແລະ ນັກກິລາທຸກສະຫາຍ, ພ້ອມທັງໄດ້ເນັ້ນໜັກໃຫ້ອົດທົນເຂັ້ມແຂງໃນການຝຶກຊ້ອມ ເພື່ອກະກຽມທາງດ້ານຮ່າງກາຍ, ຈິດໃຈ ເພື່ອເຂົ້າຮ່ວມ ແລະ ຍາດໄຊຊະນະໃນງານມະຫະກຳກິລາແຫ່ງຊາດທີ່ຈະມາເຖິງນີ້. ສຳລັບການກະກຽມຄວາມພ້ອມຂອງນັກກິລາມວຍປ້ຳກະຊວງປ້ອງກັນຄວາມສະຫງົບ ແມ່ນເອົາໃຈໃສ່ສູງໃນການຝຶກຊ້ອມ. ສະຫາຍຮ້ອຍຕີ ວັນນະກອນ ສີຫາລາດ ຄູຝຶກກິລາມວຍປ້ຳ ໄດ້ກ່າວວ່າ ນັກກິລາແຕ່ລະສະຫາຍແມ່ນສຸມໃສ່ໃນການຝຶກຊ້ອມທັງຕອນເຊົ້າ ແລະ ຕອນແລງ ເພື່ອສ້າງຄວາມສົມດຸນໃຫ້ກັບຮ່າງກາຍ, ເຊິ່ງມີນັກກິລາທັງໝົດ 14 ສະຫາຍ, ຍິງສາມສະຫາຍ. ໃນການເຂົ້າຮ່ວມກິລາແຫ່ງຊາດຄັ້ງທີ 10 ນີ້ ໂດຍຕັ້ງຄວາມຫວັງໃຫ້ໄດ້ຢູ່ສອງຫຼຽນຄຳ ແລະ ນອກຈາກນີ້ ມວຍວູຊູກະຊວງປ້ອງກັນຄວາມສະຫງົບກໍໄດ້ສຸມໃສ່ໃນການຝຶກຊ້ອມຢ່າງຕັ້ງໜ້າເຊັ່ນດຽວກັນ. ທ່ານສິບເອກ ສົມໝາຍ ໄຊຍະລາດ ຫົວໜ້າຄູຝຶກນັກກິລາມວຍວູຊູກະຊວງປ້ອງກັນຄວາມສະຫງົບ ໄດ້ກ່າວວ່າ ນັກກິລາມວຍວູຊູກະຊວງປ້ອງກັນຄວາມສະຫງົບທີ່ຈະເຂົ້າຮ່ວມຊິງຫຼຽນຄຳໃນງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ມີທັງໝົດ 11 ລຸ້ນ, ຍິງສີ່ລຸ້ນ ແລະ ເຫັນໄດ້ວ່ານັກກິລາແມ່ນມີຄວາມກະກຽມ, ມີສະຕິສູງໃນການຝຶກຊ້ອມ, ໂດຍໄດ້ຕັ້ງຄວາມຫວັງຄາດວ່າຈະໃຫ້ໄດ້ສອງຫຼຽນຄຳ.